ເອົາ ໄປຊື້ເລີອ້າຍເອີຍນ້ອງເດ້ ເອົາໄວ້ປັນກັນກິນເດີ ປົບໝົດແລ້ວ. ນີ້ໄດ໋ ດຳໄປທາງໜ້ານີ້ໄດ໋. ຖ້າພໍ່ເລີພົບເຫັນ ຄືໜີໄກໆ ພີ່ນ້ອງເອີຍ. ຮອດເດືອນ 6 ລະສັກໄວ້ນີ້ເລີຍກາເນາະ. ທຸກປີເລີຍບໍ່? ເຮັດແບບນີ້ເລີຍບໍ່? ປີເລີຍ. ອໍ ເຮັດທຸກປີແບບນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມນະ. ມື້ນີ້ກໍພົບກັນຄືເກົ່າຄືເດີມກັບບ່າວສີຫອມ ທີມງານຊົນນະບົດທຸກຄົນ. ມື້ນີ້ກະຢູ່ໃນລະຫວ່າງການເດີນທາງທຸກຄົນ ມາພ້ອມກັບບັນຍາກາດຄຶ້ມຟ້າຄຶ້ມຝົນ ຝົນຕົກ. ມື້ຄືນນີ້ນອນຟັງສຽງນ້ຳຝົນຢູ່ທີ່ບ້ານໜອງນິວເບິດຄືນເລີຍນະ. ແຕ່ເປົ້າໝາຍປາຍທາງຊຸມເຮົາຊິໄປ ວາງແຜນກັນໃນມື້ກ່ອນ ແລ້ວເຮົາຊິໄປໜອງມ້າ ເຂດຊາຍແດນລາວຫວຽດນາມນະ ທີ່ເຊື່ອມຕໍ່ກັບແຂວງກວາງບິ່ງ ສສ ຫວຽດນາມນະ. ແລ້ວກະຊິມີແຜນໄປຈະລູທັບລາວນະ ລັດໄປເຊີພຸ້ນລະ ເຂດເມືອງບົວລະພາ ເຮົາເທດສະບານ. ແຕ່ກະພາລະກິດໂຕນັ້ນແຜນເຮົາລົ້ມເຫຼວເບິດເລີຍ ພໍ່ແມ່ພີ່ນ້ອງເອີຍ ເນື່ອງຈາກວ່າຝົນຕົກ ເສັ້ນທາງນີ້ມີແຕ່ຂີ້ຕົມ. ສະນັ້ນ ຖ້າວ່າເຮົາໄປຕໍ່ໄດ້ບໍ່ ກໍໄດ້ຢູ່ ແຕ່ວ່າມັນຕັ້ງເມີຍນະ. ພວກເຮົາກໍເລີຍຍຸຕິການເດີນທາງໄປໄກ ແລະ ມື້ນີ້ເຮົາຊິໄດ້ເດີນທາງກັບເມືອບ້ານທຸກຄົນ ເມືອພັກຜ່ອນ. ຂ້ອຍກໍຊິໄດ້ເມືອເມືອງພີນ ແລະ ບ່າວຕຸກກໍຊິໄດ້ເມືອເມືອງນອງ. ສະນັ້ນ ມື້ນີ້ສອງອ້າຍນ້ອງເຮົາເດີນທາງນີ້ແຫຼະ ເສັ້ນທາງຈາກໜອງນິວ ຈາກທີ່ເຮົາພັກນີ້ກະຊິມຸ່ງໜ້າເຂົ້າສູ່ເທດສະບານເມືອງວິລະບູລີ. ຊຸມເຮົາໄປເມືອງບົວລະພານີ້ ເຮົາໃຊ້ເສັ້ນທາງລັດຈາກເມືອງວິລະບູລີກັບເມືອງບົວລະພາໄດ໋ ແລ້ວກໍໄປຈອດພຸ້ນແຫຼະກັບເມືອງເຊໂປນຢູ່ທີ່ນາບໍ່ພຸ້ນໄດ໋. ໄປເຊື່ອມໂຍງທາງເລກ 9 ຢູ່ພຸ້ນທຸກຄົນ ຫຼາຍສິບກິໂລນະ ເກືອບ 100 ປາຍ 200 ກິໂລນະ ພວກເຮົາເດີນທາງໃນແຕ່ລະເທື່ອ. ແລະ ໃນການເດີນທາງມື້ນີ້ ພວກເຮົາກະປະສົບພົບພໍ້ກັບທາງຂີ້ຕົມທຸກຄົນ. ແຕ່ກະພວກເຮົາກໍຄ່ອຍໄປຄ່ອຍມາພີ່ນ້ອງ. ເບິ່ງກໍສະພາບລົດ ເອົາ ເມີຍຫຼາຍເຕີບທຸກຄົນ. ນີ້ທາງເປະເປະເປໄປໄດ້ ນີ້ຄືຖະໜົນຫົນທາງໃນຊ່ວງຫຼັງຈາກຝົນຕົກເຊົາແລ້ວ ລົດໄຖ ລົດກະບະ ລົດພີເລີໄປ ລົດຈັກຫຼາຍໆຄັນ. ກາງບໍລິເວນນີ້ລົງໄປນີ້ຈະຮອດບ້ານລຸ່ມປຸມ ບ້ານລຸ່ມປຸມເມືອງບົວລະພາ ເປັນບ້ານສຸດທ້າຍຂອງເມືອງບົວລະພາເດີ. ກາຍລຸ່ມປຸມໄປກໍຈະຮອດບ້ານກົກໝາກ ບ້ານກົກໝາກກໍເປັນບ້ານທຳອິດຂອງເມືອງວິລະບູລີ ແຂວງສະຫວັນນະເຂດເຮົາ. ສາຍພູນີ້ກໍຍາວເຢດໄປພຸ້ນແຫຼະທຸກຄົນ ສະຫຼັບຊັບຊ້ອນ ມີແຕ່ພູກັບພູເລີຍແຖວນີ້. ເຮົາມາເຫັນມື້ນີ້ກໍເລີຍຈອດລົດພາພໍ່ແມ່ພີ່ນ້ອງຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າບຣູເຮົາທີ່ກຳລັງສັກນາໂຄກຢູ່ນະ. ປົກກະຕິແລ້ວເພິ່ນຈະດຳນານ້ຳນະ ແຕ່ລະປີ ແຕ່ລະປີມັນມີນ້ຳເດ້ ແຕ່ປີນີ້ມັນແຫ້ງແລ້ງ ຝົນຫາກະຕົກ. ຢູ່ພຸ້ນກໍເປັນໄຮ່ລົກເຂົາເຈົ້າ ແລ້ວກໍເປັນປ່າດົງນະ ເໝາະສົມສຳລັບການຫາຢູ່ຫາກິນ ເສືອກະລັບໜູ. ແຕ່ຢູ່ລຸ່ມນີ້ກໍເຕັມໄປດ້ວຍສວນມັນຕົ້ນທີ່ງົດງາມນະ. ເອົາ ຕາມສາຍທາງພີ່ນ້ອງ ພາພີ່ນ້ອງສຳຜັດບັນຍາກາດຄຶ້ມຟ້າຄຶ້ມຝົນ ລົມລວງດີແຖວນີ້. ກ່ອນຊິເດີນທາງກັບບ້ານ ເອົາຄລິບສຸດທ້າຍມາຝາກພໍ່ແມ່ພີ່ນ້ອງເຮົາກ່ອນ ກ່ອນຊິເດີນທາງເມືອພັກເມືອຜ່ອນນະ. ຫຼັງຈາກເມືອພັກຜ່ອນນີ້ກໍພໍແຮງແລ້ວ ເພື່ອເຮົາຊິໄດ້ເດີນທາງອອກທ່ຽວຊົນນະບົດນີ້ ເພາະວ່າຊ່ວງນີ້ມັນເປັນຊ່ວງໜ້າຝົນນະ ໄປມາກໍຍາກເດ້. ເດ້ ກາເຂົາເຈົ້າສັກໄວ້ນີ້ ເດືອນ 5 ເດືອນ 6 ມາປຶບ ແລ້ວບຸນປີໃໝ່ລາວ ເຂົາເຈົ້າຈະຖາງເອົາບ່ອນເລີບ່ອນໜຶ່ງ ແລ້ວກໍສັກເຂົ້າເຊີນີ້. ຖ້າວ່າເຮົາຫວ່ານກ້ານຳນະ ເປັນໄປບໍ່ໄດ້ ແຕ່ລະປີ ແຕ່ລະປີຝົນມັນນັ້ນຕົກພີ່ນ້ອງນະ. ອັນນີ້ໜ້າຈະເປັນພີ່ນ້ອງໄທບ້ານກົກໝາກບໍ່ ຫຼືໄທບ້ານພີເລີບຸ ບ້ານແຖວເມືອງວິລະບູລີນີ້ນະ ບ້ານກົກໝາກ ຫຼືບ້ານພີແຫຼະ ເຂດເມືອງບົວລະພາ. ຮະ ຫາເດ້ ກ້າເຂົາງາມໆເດ້ ເຮົາສັກເຊີ ອໍ ຈະມີຢູ່ສອງຕາພີ່ນ້ອງເດ້ ເບິ່ງນີ້ອີກນີ້ ສາມາດລົກໄປປັກດຳເຊີໜ້າປີໄດ້ນີ້. ອັນນີ້ນີ້ກໍຄືຄວາມກຽມຄວາມພ້ອມ ເນື້ອທີ່ເຂົາເຈົ້າກໍຍັງກວ້າງຂວາງ ປູ້ ນີ້ເປັນປ່າເຫຼົ່າທີ່ເລັກໆນ້ອຍໆ ນີ້ກໍຍັງສະດວກສະບາຍສຳລັບການເຮັດສວນ. ຂໍພຽງແຕ່ວ່າເຫື່ອແຮງເຮົາມີ ຄວາມດຸໝັ່ນເຮົາມີ ກຳລັງແຮງເຮົາມີນະ ຖ້າມີແຮງງານຫຼາຍເຮົາເຮັດໄປເລີຍ ມັນກະແລ້ວໄວພີ່ນ້ອງເອີຍ. ເອົາ ນີ້ ຊ່ວງນີ້ເປັນໄຮ່ເບິ່ງນີ້ ແຕ່ເຂົາເຈົ້າກໍເສຫຍ້າໄຮ່ແລ້ວລຽບຮ້ອຍນີ້ນະ ເສຫຍ້າໄຮ່ນຳ ກໍສັກເຂົ້າໄປນຳ. ອັນນີ້ຄືຄວາມດຸໝັ່ນ ຫຼັງສູ້ຟ້າໜ້າສູ້ດິນ ເພື່ອເອົາຊີວິດລອດໃນແຕ່ລະປີ ແຕ່ລະປີ ເຮັດແນວເລີ. ປີນີ້ພົນລະເມືອງຢູ່ຄອບຄົວມັນກໍຫຼາຍແດ່ ສະນັ້ນເຮົາກໍເລີຍທະເຍີທະຍານແລ້ວ ບາດນີ້ຢູ່ເຮືອນບໍ່ໄດ້ເດ້ ຕ້ອງໄດ້ຫັນໜ້າເຂົ້າສູ່ພີ້ແຫຼະ ໄຮ່ຜືນກວ້າງໆນີ້ເຕັມໄປດ້ວຍວິວທຳມະຊາດທີ່ແສນງົດງາມພີ່ນ້ອງເອີຍ. ນີ້ ຄູບອມຄູບອມນີ້ກໍບໍ່ໄດ້ເປົ່າວ່າງ ສັກເຂົ້າໄຮ່ປູກສາລີເຊີເບິດນີ້. ໃນເມື່ອຝົນຕົກມາແລ້ວ ພືດຜັກທັນຍາຫານແຖວນີ້ກະງາມພີ່ນ້ອງເອີຍ ແຕ່ກະຫຍ້າຄ່າກະແຊກຊ້ອນຂຶ້ນມາໄດ້ແຫຼະ. ນີ້ເດ້ ເບິ່ງວ່າຍຸບຫຍ້າ ຍຸບຫຍ້າຝຣັ່ງ ມີໝົດແຖວນີ້. ໂອ້ຍ ເພື່ອຊິໄດ້ກິນເຂົ້າ. ໂອ້ ເອົາ ເພິ່ນເລີຍຢາກມາດຳໜ້າໂນ້ນເນາະ. ມາຄື ມາແຕງກໍມີນີ້ ມີທ່ານເປັນມາແຕງ. ອໍ ອຸດົມສົມບູນໄດ໋ນີ້ ຜັກນາງຕູ້ມີເບິດເລີຍ ເຂົາເຈົ້າປູກ. ໂຕ ໄດ້ກິນແລ້ວບໍ່ ມາແຕງນີ້ ອັນນີ້? ອໍ ມີນ້ຳ ບໍ່ມີຫຼາຍ. ດຳໜ້າໂນ້ນເນາະ ນີ້ແຫຼະເຂົາເອີ້ນດຳໜ້າໂນ້ນ. ລົມເພງເຂົາແຕ່ງອີ່ຫຼີເນາະ ດຳໜ້າໂນ້ນ. ຍາອ້າຍປອນວິໄລ ດຳໜ້າໂນ້ນແລ້ວອັນນີ້. ດຳໜ້າໂນ້ນອີ່ຫຼີແຫຼະ. ສັກນີ້ໄວ. ໄດ້ຈັກຕາແລ້ວມື້ນີ້? ໄດ້ສອງ. ເອົາຍັງ ເອົາຍັງແນ່ ແຕ່ວານນີ້ເນາະ. ອ້າວ ຄັນດຳໜ້າໂນ້ນນີ້ດຳໄປທາງໜ້າໄດ໋ເນາະ. ຢ້ານຢຽບຫ້ອຍ ຢ້ານຢຽບຂຸມລົງ. ຄັນດຳໜ້ານ້ຳລະດຳຖອຍຫຼັງ. ປ່ອຍປລຸມປລຸມ. ອັນນີ້ລະດຳໜ້າໂນ້ນ ຕ້ອງໄດ້ປ້ອນໄປທາງໜ້າເດ້. ນີ້ຄືອາວຸດໃນການສັກລູກ ເຂົ້າໄຮ່ກໍຢູ່ນີ້ແຫຼະ. ຈັກຄົນແຮງງານ ສອງຄົນ ສາມຄົນ ຢູ່ນີ້ແຫຼະ. ເອົາສອງເສັດແລ້ວກໍສອງ ເຕັມໄປແລ້ວສອງຄົນ. ປົບບໍ່? ປົບແລ້ວ. ຢ້ານກອງເນາະ. ວ້າ ຕໍ່ໜ້ານີ້ກໍບໍ່ໄດ້ຫາບເພງໄດ໋ພຸ້ນ ຂຸດເອົາບໍ່ ຫຼືໃຊ້ລົດດຸດ ດຸດເອົານີ້ ໃຊ້ລົດຟອດຖູເຮົາເນາະ. ສະສົມທຶນຮອນພໍໄດ້ພໍດຳພໍດີ. ເອົາ ປີໜ້າກໍຖູເບິ່ງນີ້ອີກນີ້ ຄັນໄດ້ທຶນໄດ້ຮອນຖູມານີ້. ເອົາ ເນື້ອທີ່ທຳການຜະລິດກໍເຮັດພຸ້ນແຫຼະ ລົງໄປຮອດຫຼຸມ ຄືຈະກາຍເປັນໜ້າຄັນໄດແລ້ວບາດນີ້ໄດ໋. ໜ້າຄັນໄດຄ້າຍໆຄືຢູ່ຫວຽດນາມນະ. ໂທ້ ພຸ້ນ ອັນນີ້ລູກຊາຍ ອຸດົມສົມບູນເນາະ ໂຕເນາະ ຫຳເນາະ. ເດ້ ເພື່ອຊິໄດ້ດຳນາຕ້ອງເຮັດແນວນີ້ນີ້ ຄັນເພິ່ນເລີກຫວ່ານກ້ານຳກໍແລ້ວ ມີໄດ້ດຳຊ້ຳ. ເອົາ ໄປຊື້ເລີອ້າຍເອີຍນ້ອງເດ້ ເອົາໄວ້ປັນກັນກິນເດີ. ປົບໝົດແລ້ວ ໄດ້ຂະໜົມຖົງໜຶ່ງມາຝາກ ພໍມີແຮງດຳນາເນາະ. ປັນພໍ່ປັນແມ່ ປັນອ້າຍປັນເອື້ອຍກິນນຳ. ຂະໜົມເຮົາເອົາໄປແຈກບັນດາເດັກໆຢູ່ພູດອຍ ແຕ່ວ່າມື້ສຸດທ້າຍແລ້ວທີ່ເຮົາຈະເດີນທາງກັບບ້ານ ພໍດີຝາກພໍ່ແມ່ພີ່ນ້ອງເຮົາແຖວນີ້ແຫຼະ. ຢູ່ທາງເລີນີ້ ຢູ່ບ້ານກົກມະບໍ່ ຫຼືຢູ່ບ້ານອັນນີ້? ບ້ານນີ້ ບ້ານມຸກ ບ້ານມຸກນີ້ເນາະ. ບ້ານມຸກ ເມືອງບົວລະພານີ້. ບ້ານມຸກນີ້ມີທັງຜູ້ໄທ ມີທັງບຣູຢູ່ນຳກັນເດ້ເນາະ. ສຸຂ້ອຍນີ້ຮະ ຂ້ອຍມາແຕ່ເມືອງພີນພຸ້ນຂ້ອຍ. ອໍ ລະເບີດບໍ່? ເຫຼັກ ເຫຼັກ. ອໍ ເອົາໄປຂາຍແລ້ວນີ້ເນາະ ຂາຍໄດ້ແມ່ນບໍ່? ອໍ ຈະເປັນເຫຼັກ ເຫຼັກເສດ ເຫຼັກຈາກກະບິງໂບມ ໃນຍຸກສົງຄາມພຸ້ນແຫຼະ ເປັນກະບິງເລັກໆນ້ອຍໆ. ສະນັ້ນເວລາເຮົາສັກໄຮ່ນີ້ກໍ ໂອ້ໂຫ ລະມັດລະວັງເຕີບໄດ໋. ບາງເທື່ອຖືອັນ ຖືມາ ມີບໍ່? ຢູ່ຕໍ່ໄມ້ ຍັງບໍ່ທັນແຕກບໍ່? ປາໂທ້ ເປັນຕາຂົນລຸກເນາະ. ອັນນີ້ນີ້ເປັນກະບິງລະເບີດ ລະເບີດ ເພິ່ນເລີຍເປັນຊ້າງຕີຜາ ເຂົາເຈົ້າເອົາອັນນີ້ແຫຼະໄປຕີຜານະນີ້. ໜັກໄດ໋ ໂອ້ໂຫ ລະດັບເກືອບໄດ້ກິໂລໜຶ່ງ ປະມານ 5 ກຳ ປະມານ 5 ກຳ. ອັນນີ້ຄືເຫຼັກທີ່ມັນລະເບີດມັນແຕກແລ້ວ ມັນເປັນກະບິງ ກະບິງ ຫຼືກະບິງຍົນ ກະບິງລົດ ມັນມານີ້ ລ້ວນແລ້ວແຕ່ສິ່ງເສດເຫຼືອຈາກສົງຄາມຫັ້ນນະ. ຫຼານຊາຍເພິ່ນສັກກາຄືນີ້ດັງເກລັງໜຶ່ງ. ໂອ້ ລະວັງນະຫຳເອີຍ ຖືກໝາກລະເບີດນີ້ພໍແຮງແລ້ວ. ໂອ້ ຢູ່ຕໍ່ໄມ້ຫັ້ນເນາະ. ປາໂຕ ເອົາເບິ່ງ ອັນນີ້ເດ້ ການເຮັດໄຮ່ເຮັດສວນແຖວນີ້ມັນມີຄວາມສ່ຽງສູງພີ່ນ້ອງ ເນື່ອງຈາກວ່າໃນຍຸກສົງຄາມນະ ຍົນມາຖິ້ມລະເບີດໃສ່ປະເທດລາວນີ້ ໂອ້ຍ ຈັກເທົ່າໃດລ້ານລູກ. ສະນັ້ນມັນກໍຍັງຫຼາຍໆລ້ານລູກທີ່ມີທັນແລະທຳລາຍນະ. ປັດຈຸບັນນີ້ກະມັນຫຼົງເຫຼືອໄວ້ຕາມບົນໜ້າດິນ ບາງເທື່ອກະຂີ້ດິນຖົມແລ້ວນະ ຫຼາຍໆລູກກໍຍັງທຸກຄົນ. ມັນກໍເປັນອັນຕະລາຍ ບາງຄົນກໍໄປຫາໜໍ່ເມາະໜໍ່ໄມ້ສັບໄປ ແຕະດັງບຶ້ມຂຶ້ນມາ ໂອ້ຍ ເສຍອົງເຄາະອົງຄາຍ້ອນອັນນີ້. ອັນນີ້ຖົງຊຸເພິ່ນໄປນີ້ ນີ້ ນີ້ ໂອ້ ມີມະນັດພ້ອມສາມໜ່ວຍ ໄດ້ ເອົາ ປູກ ປາຍເຄື່ອງປູກຂອງຝັງ ພຸ້ນ ໝາກສາລີ ໝາກສາລອຍ ຫຼາຍ ກະພໍຢູ່ພໍກິນຈັ່ງຊີ້ແຫຼະພີ່ນ້ອງເອີຍ. ເຮັດນຳໄຮ່ນຳສວນ ກິນນຳໄຮ່ນຳສວນນະ. ໃນອະນາຄົດໄປເພິ່ນກໍຊິປັບປຸງເອົາ ຖູເອົາຂີ້ດິນໂຕນີ້ລົງໄປລຸ່ມພຸ້ນ ແລ້ວກໍປັບປຸງໃຫ້ມັນເປັນເນື້ອທີ່ນາໄດ໋ ປັບປຸງໃຫ້ເປັນເນື້ອທີ່ນາ. ໂຕນີ້ເປັນແລ້ວນີ້ ເປັນນາຂັ້ນໄດເດ້ ຕ່ຳລົງ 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 ຈົນຮອດປູ້ນລະ. ເອົາ ຕໍ່ໜ້າໄປກໍຊິມີນາແລ້ວບາດນີ້ ຊິປ່ຽນອາຊີບເຮັດໄຮ່ເປັນອາຊີບເຮັດນາແລ້ວຈັກໜ່ອຍນີ້. ວ້າໂຕ ຜູ້ ພູໜ່ວຍນັ້ນ ຜູ້ ຍາວໄປພຸ້ນນະ ໄປພຸ້ນຈະມີຫຼາຍໆໝູ່ບ້ານ ເສັ້ນທາງທີ່ເຮົາໄປຫວານຊື່ນພຸ້ນແຫຼະ ບ່ອນຄວັນໆຂຽວໆ ແລ້ວໂຕນັ້ນກໍຈະເປັນສາຍພູຫຼວງທີ່ພຸ້ນແຫຼະ ເຂົາເອີ້ນຫ້ວຍທ່ານາຫຼວງແຖວນັ້ນ. ເອົາ ມາເດ້ ນີ້ເພິ່ນວ່າມີລະເບີດ ລະເບີດນະ ເພິ່ນເຫັນລະເບີດນະ. ນີ້ນະພີ່ນ້ອງ ອັນນີ້ນີ້ຊະນິດນີ້ມີທັນໄດ້ແຕະ ຊະນິດນີ້ນະ. ເອົາ ແຕ່ວ່າເຮົາໜຶ່ງມາລະຫ້າມແຕະຕ້ອງນະ ຫ້າມເຄື່ອນໄຫວຂອງມັນນະ. ຖ້າວ່າຜູ້ໃດພົບເຫັນຢູ່ຕາມປ່າຕາມດົງ ຕາມຫ້ວຍໜອງຄອງບຶງ ເວລາໄປຫາຢູ່ຫາກິນ ຫ້າມແຕະຕ້ອງເດັດຂາດພີ່ນ້ອງ. ສະນັ້ນ ຖ້າວ່າບຶ້ມຂຶ້ນມາເຖິງອັນຕະລາຍເລີຍ ເຖິງແກ່ຊີວິດໄດ້ນະ ແຂ້ງກຸດຂາຂາດ ຜູ້ໃດມີເຖິງຂັ້ນອັນຕະລາຍ. ສະນັ້ນກໍເສຍອົງຄະຍ້ອນຫູໜວກຕາບອດນີ້ ຖ້າຜູ້ໃດພົບເຫັນ ຄືໜີໄກໆ ພີ່ນ້ອງເອີຍ. ອັນນີ້ຖ້າວ່າໜ່ວຍງານທີ່ກ່ຽວຂ້ອງ ຖ້າວ່າເບິ່ງລາຍການຂອງບ່າວສີຫອມຢູ່ ກໍຄືມາຕິດຕໍ່ເອົາເດີພີ່ ເຂດບ້ານມຸກ ເມືອງບົວລະພາ ແຂວງຄຳມ່ວນ ທຸກຄົນ ແຄມທາງນີ້ແຫຼະ ຢູ່ທີ່ໄຮ່ຂອງຊາວບ້ານ. ນີ້ເບິ່ງດູສວນສາລີເຂົາເຈົ້ານີ້ ໂອ້ຍ ສະອອນພີ່ນ້ອງເອີຍ ຢູ່ກັບໄຮ່ກັບນາມາແລ້ວ ເຫັນແລ້ວເຂົາເຈົ້າ ແລ້ວກໍມີຄວາມສຸກນຳເຂົາເຈົ້າ. ໂອ້ ຍາມຮ້ອນແດດໆ ເຂົາເຈົ້າຊົນແດດຊົນຝົນຢູ່ພຸ້ນເດ້. ໂທ້ ເອົາ ກໍເປັນຂອບເຂດໜຶ່ງທີ່ມີພື້ນທີ່ທຳການຜະລິດກວ້າງຂວາງພີ່ນ້ອງເອີຍ. ຢູ່ພຸ້ນກໍເປັນດິນອີກເຈົ້າໜຶ່ງ ນີ້ເຈົ້າໃຜເຈົ້າມັນ ແຕ່ລະຄົນແຕ່ລະຄົນຈັບຈອງເອົາເນື້ອທີ່ດິນ ແລ້ວກໍທຳການຜະລິດເຊີນະ. ພູຜາປ່າໄມ້ຢູ່ພຸ້ນຍັງຫຼາຍທຸກຄົນ ຈະໂດຍສະເພາະຄືຕົ້ນໄມ້ເປີຍ ໂອ້ໂຫ ເປັນຕົ້ນໄມ້ຊະນິດໜຶ່ງທີ່ຫຼາຍຢູ່ໃນຂົງເຂດນີ້ ເໝາະສຳລັບການໄປເຮັດເຮືອນນະ ປຸກສ້າງເປັນອາຄານ ເຮັດເຮືອນທີ່ຖາວອນຢູ່ເດ້. ກິນເຂົ້າແລ້ວບໍ່? ມື້ນີ້ກິນເຂົ້າງ່າຍແລ້ວບໍ່? ກິນແລ້ວເນາະ. ໄດ້ອາຫານເພີເລີກິນມາໄຮ່ມານາ. ຊິໄປຫາກິນກໍມີເວລາແລ້ວເນາະ. ເຊົ້າອີກແລ້ວ ຊັກອີກແລ້ວ. ແນວນີ້ໄດ໋ ດຳໄປທາງໜ້າແນວນີ້ໄດ໋. ຫວ່ານແຕ່ເດີນ ຊັກແຕ່ເດີນເລີກການີ້ ແຕ່ເດືອນ 5 ເດືອນ 6 ພຸ້ນບໍ່? ເດືອນ 6 ເດືອນ 6 ສົມເຂົາເວົ້າເດືອນ 6 ຕົກກາເນາະ. ອໍ ເດ້ ເອົາ ເດ້ ຜູ້ພໍ່ນີ້ຈະເປັນຄົນສັກລຸງກັບລູກຊາຍເພິ່ນ ສັກເປັນແຖວເປັນແຖວ ຄ້າຍໆຄືກັນກັບເຮົາດຳນາທີ່ມີນ້ຳຫັ້ນລະ ແລ້ວກະສັກຄ້າຍໆຄືກັນກັບເຮົາສັກເຂົ້າໄຮ່ຕາມໂນນພູຕ່າງໆ. ນີ້ເດ້ ນີ້ ເຕັມໝົດແລ້ວເນາະ ສັກໂທໝົດແລ້ວກໍໄປດຳນຳເຂົາບາດນີ້. ແນ່ ເຫັນບໍ່ລາຍມັນ? ໜ້າບໍ່ໄດ້ດຳ ອັນນີ້ແຫຼະ ຜູ້ເລີຢາກດຳໜ້າໂນນມາໂລດຢູ່ນີ້ ນີ້ເຂົາເອີ້ນໜ້າໂນນ. ສັກແລ້ວຈະໄປດຳນຳເຂົາອີກ. ສອງຄົນສັກ ສອງຄົນດຳ. ລູກນ້ອຍຜະປົບ ລູກຜູ້ນ້ອຍໆຜະປົບກ່ອນແລ້ວເນາະ. ປົບແລ້ວເຂົາອະ ເຂົາຢ້ານເຮົາກອງ. ມາເອົາແຫ່ງດຽວບໍ່ ຫຼືໄທເຮືອນດຽວອັນນີ້? ເຮືອນດຽວໝົດ ໄທເຮືອນດຽວໝົດ. ເອົາ ມີໄດ້ຫາເອົາແຫ່ງໝູ່ເນາະ ຄົນຫຼາຍຢູ່ ຄ່ອຍດຳໄປ. ເດ້ ກາເຂົາເຈົ້າສັກໄວ້ແຕ່ເດືອນ 6. ຊະນິດອັນນັ້ນລະ ຊະນິດຈັກເພິ່ນ ມັນຄ້າຍຄືຕະເກງເນາະ ສ່ວນຫຼາຍກໍໄປເຮັດຕະເກງລຸ້ນນະ. ນັ້ນແຫຼະ ມາເລີງ. ມາເລີງ ພາສາບຣູເອີ້ນເຈັບເຕົ້າແຫຼະນັ້ນ ເຈັບເຕົ້າ. ເຂົາເອົາໄປເຮັດຕະເກງໄດ້ ໜ່ວຍທີ່ມັນ ຍັງດີບໍ່? ມັນທີ່ມັນລະເບີດແລ້ວ ມັນທີ່ມັນຕາຍແລ້ວ ເຂົາມ້າງໄດ້ ເຂົາໄປເຮັດຕະເກງເນາະ. ໝູ່ສັກໄຮ່ ເຮົາສັກນາ. ໄປທຸກຄົນເອີຍ ຫຼັງຈາກເຮົາພາທຸກຄົນເຮົາໄປຊົມເບິ່ງການດຳໄຮ່ສັກ ມີແມ່ນສັກໄຮ່ນະ ເຂົາເຈົ້າສັກເຂົ້ານາທຸກຄົນ ສັກນາໂນນ. ອັນນີ້ສັກນາໂນນນາໂຄກທຸກຄົນ. ຄັນວ່າດຳນາໂນ້ນກໍເຮົາຕ້ອງໄດ້ຈິກ ອັນນີ້ເພິ່ນສັກເອົານະ ເນື່ອງຈາກວ່າມັນປີນີ້ນ້ຳມີຄ້າງແລ້ວ ນາເພິ່ນນະ ຊິດູດເຊີກໍບໍ່ມີບ່ອນດູດ ຈຳເປັນຕ້ອງສັກລຸງເອົາ ໃຊ້ໄມ້ສັກ ແບບດຽວກໍສັກເຂົ້າໄຮ່ ແລ້ວກໍດຳໄປທາງໜ້າທຸກຄົນ. ອັນນີ້ຄືວິທີການໜຶ່ງໃນການເຮັດນາທຸກຄົນ. ເອົາ ຖ້າວ່າທ້ອງຖິ່ນເລີນ້ຳມີມີ ກະຖ້າວ່າດິນຍັງເປະຊຸ່ມຢູ່ ກໍສາມາດໄຖຄາດຜົງ ແລ້ວກໍສັກເອົາທຸກຄົນເອີຍ. ມັນກໍເປັນວິທີການໜຶ່ງຂອງຊາວໄຮ່ຊາວນາເຮົາທຸກຄົນເອີຍ ເອົາມາຝາກພໍ່ແມ່ພີ່ນ້ອງເຮົາໃຫ້ໄດ້ເບິ່ງນຳກັນ. ຜູ້ເລີໄປຢູ່ໃນເມືອງບໍ່ ຊິໄປຫາເງິນຫາຄຳຢູ່ຕ່າງຖິ່ນຕ່າງແດນ ຄິດຮອດບ້ານເກີດເມືອງນອນ ກໍຢ່າລືມເຮົາມາແວະຊົມເບິ່ງລາຍການຂອງຊຸມເຮົານະ ທີ່ດຳເນີນລາຍການທຸກມື້ທຸກມື້ ເອົາມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມ. ຜູ້ ໄປ ເຮົາຊິໄປເບິ່ງ ພາທຸກຄົນໄປເບິ່ງຊົມຕົ້ນ ປໍໂຕ ມັນຕົ້ນນີ້ ຖືວ່າໃບມັນນີ້ຈົນດຳນະ ເລີງງາມທຸກຄົນ. ດິນແຖວນີ້ອຸດົມສົມບູນ ເໝາະສຳລັບການປູກກາເຟ ປູກຢາງບົງ ປູກພືດຊະນິດຕ່າງໆ ທຸກຄົນ. ເນື້ອທີ່ເຂົາເຈົ້ານີ້ຫຼາຍໆເດ້. ຂ້ອຍມາເຫັນແລ້ວ ໂອ້ ຂ້ອຍສະອອນເຂົາເຈົ້າຢູ່ແບບນີ້. ອັນນີ້ແຕ່ລະປີ ແຕ່ລະປີ ລາວວ່ານ້ຳຫ້ວຍໂຕນີ້ນີ້ເຕັມແລ້ວ. ປີນີ້ນ້ຳມີທັນເຕັມເລີຍນະ. ນ້ຳໂຕນີ້ເຕັມພີ້ ແລ້ວກະມັນກະໄຫຼລົ້ນລົງສາຍທາງນີ້ ລາວກໍຝັງທໍ່ ແລ້ວກໍເປັ່ງໄປເຊີນາລາວ. ນາລາວຢູ່ລຸ່ມນີ້. ເອົາ ກ່ອນທີ່ເຮົາຊິເຮັດນາ ເຮົາຕ້ອງເບິ່ງວ່າເນື້ອທີ່ມີຫ້ວຍມີຮ່ອງບໍ່ ເຮົາຈະໄດ້ແຫຼ່ງນ້ຳມາແຕ່ເລີ ທີ່ຈະເຮົາເປັ່ງເຮົາໄຮ່ເຮົານາເຮົານະ. ອັນນີ້ຄືລາວນີ້ກໍລາວຕັດສິນໃຈມາເຮັດນາຢູ່ແຖວນີ້ ລາວເຫັນແລ້ວຫ້ວຍຮ່ອງ ຫ້ວຍໂຕນີ້ເປັນຈຸດກຳເນີດຂອງຮ່ອງນະ ລາວກໍຕັນເອົານີ້ ມີແຕ່ຕັນລະ ເສັ້ນທາງນີ້ຕັນເຮີ ເຮົາມາເດືອນ 9 ເດືອນ 10 ນ້ຳນີ້ພຸ້ນ ຮອດຂອບທາງພຸ້ນ ແລ້ວລາວກໍຝັງທໍ່ລົງໄປ ຫ້າມທາງໄປນະ ກໍໄດ້ນ້ຳເຮົານາທຸກຄົນນະ. ມີທາງເຮັດໄຮ່ເຮັດນາ ອຸດົມສົມບູນພືດຜັກ ເບິ່ງກວ່າພຸ້ນ ງາມມາງາມພີ່ນ້ອງ. ອັນນີ້ເຮົາຖ້າວ່າປູກໝາກແຕງ ປູກມັນຕົ້ນ ມາປູກໝາກຂິດເຊື່ອກໍງາມ. ເຫັນບໍ່ ໝາກເບ ໝາກຂິດເຂົາເຈົ້າປອດສານພິດທັງນັ້ນເລີຍ ບໍ່ໄດ້ຊື້ຜຸຍ ບໍ່ໄດ້ຊື້ຝຸ່ນຂີ້ເປັດຂີ້ໄກ່ເລີຍ ໂດຍຝຸ່ນຈາກທຳມະຊາດນີ້ເອງ. ນີ້ເດ້ ອັນນີ້ຈະເປັນ ມື້ກ່ອນໆເຮົາໄປ ອັນນີ້ລະເຮັດຕີນກັບແກ່ນີ້ ຖ້າວ່າມັນປົ່ງໃໝ່ໆນີ້ ແກງກິນໄດ້ສະບາຍເດ້ນີ້. ໂຕນີ້ກິນໄດ້ຢູ່ ມັນຍັງອ່ອນຢູ່. ເຫັດຕີນກັບແກ່ພີ່ນ້ອງ ເດ້ ພາສາບຣູເຂົາເອີ້ນວ່າເຕຍແບດ ເດ້ ເຕຍແບດໄດ໋ນີ້ ເດ້ ເປັນອາຫານທັງນັ້ນເລີຍແຖວນີ້. ອັນນີ້ແຫຼະເຂົາເອີ້ນເຕຍແບດ ນີ້ ເຕຍແບດ ເຕຍແບດ ເຫັດຕີນກັບແກ່. ປາໂຕ ພິລຶກເນາະ. ຍ້ອນມາເກາະກິນກັບກ້ອຍກັບລາບຄັກ. ທິໂຕ ຫຼາຍກວ່າໝູ່ລະຄືໝາກຂິດເຂົາເຈົ້າປູກຢູ່ນີ້ນະ ຕາມແຄມໂຮ ຕາມແຄມສວນມັນຕົ້ນເຂົາເຈົ້ານີ້ ມີໝາກສາລີ ໝາກຂິດ ເບິ່ງກວ່າມັນຕົ້ນເນາະ. ປາໂຕ ອັນນີ້ເຂົາເຈົ້າເອີ້ນວ່າດິນອຸດົມສົມບູນ ດິນງາມ ດິນຜຸພຸຍ ດິນປູກຝັງ ປູກໄປເລີຍເຊື່ອກໍງາມ ປູກກ້ວຍກໍງາມຢູ່ນີ້ນະ. ໂອ້ ສະອອນເດ້ ໝົດໂນນພູໂຕນີ້ ບໍລິເວນແຖວນີ້. ເອົາ ຂາຍໄປນີ້ກໍໄດ້ຫຼາຍລ້ານເຕີບ ເພື່ອສ້າງລາຍຮັບສູ່ຄອບຄົວພີ່ນ້ອງເອີຍ. ນີ້ ອັນນີ້ຄືຄວາມດຸໝັ່ນເດີ. ຖ້າວ່າຜູ້ເລີຂີ້ຄ້ານນີ້ກະຫາເງິນຍາກຢູ່ ຜູ້ເລີຂີ້ຄ້ານນີ້ກໍໄດ້. ຖ້າວ່າຜູ້ເລີດຸນີ້ກໍເອົາ ພໍໄດ້ໃຊ້ໄດ້ຈ່າຍ. ມື້ນີ້ເຮົາເດີນທາງໄປຊິເລີແລະເຈີເຂົາເຈົ້າ ແລ້ວເຮົາຊິແວ່ນະ. ຕອນນີ້ເຮົາມາຮອດຂອບເຂດອັນເມືອງວິລະບູລີໄດ໋ ກາຍບ້ານກົກໝາກມາແລ້ວນະ. ໜ້າຈະຕໍ່ໆໄປນີ້ກໍຮອດເທດສະບານເມືອງແລ້ວ ເປັນຂອບເຂດບ້ານສຸດທ້າຍຂອງເມືອງວິລະບູລີນະ. ເລົ່າເລື່ອງການເດີນທາງມາຝາກພໍ່ແມ່ພີ່ນ້ອງນີ້. ເອີຍ ກຳລັງລົກກາຢູ່ນີ້ ຊິເລີ ນາຢູ່ຊິເລີນີ້ ນາຢູ່ລຸ່ມນີ້ເນາະ. ກຳລັງດຳຢູ່ເຊະ ກຳລັງໄຖວຶ່ນໆຢູ່ ແລ່ນນຳຟ້ານຳຝົນ. ເຕະກ້າໂຄກກັບເຕະກ້ານ້ຳ ໂຕໃດຄັກ ໂຕໃດງ່າຍກວ່າ? ໂອ້ ມັນກໍເຕະກ້ານ້ຳແຫຼະງ່າຍເນາະ. ມີຫຍັງຍາກໜ້ອຍໜຶ່ງເນາະ. ຮອດເດືອນ 6 ລະສັກໄວ້ນີ້ເລີຍກາເນາະ. ທຸກປີເລີຍບໍ່? ເຮັດແບບນີ້ເລີຍບໍ່? ປີເລີຍ. ອໍ ເຮັດທຸກປີແບບນີ້ເນາະ. ສະແດງວ່າຢູ່ນີ້ເປັນຕາກ້າເລີຍຢູ່ນີ້ ຊື້ຕາໜ່າງເຫຼັກໄວ້ຮຽບຮ້ອຍ. ບ່ອນນັ້ນໄດ້ຍິນສຽງຈັກຕຶດໆ ພຸ້ນບໍ່ ບ່ອນນານະ? ແມ່ນແຫຼະ. ອໍ ແລ້ວພາກັນໄປດຳຢູ່ພຸ້ນເນາະ. ປົ່ມນ້ຳນະ ປົ່ມ. ໂອ້ ປົ່ມນ້ຳຂຶ້ນດຳເນາະ. ໂອ້ ສຽງເວົ້າບໍ່ໄທຈ່ອຍໆ. ບໍ່ໄດ້ແມ່ນເດ້ ບ້ານກົກໝາກເນາະ. ຢູ່ພຸ້ນບໍ່? ບ້ານຢູ່ພຸ້ນບໍ່? ບ້ານນາຍົມ. ຢູ່ນາຍົມ. ເອີ ໄກອີ່ຫຼີຊະ ຂອງເວົ້າ. ມາເອົາໂຜກົກໝາກ. ອໍ ມາເອົາໂຜກົກໝາກ ມາຢູ່ຄຳມູນຊັ້ນນະ. ຖ້າບ້ານນາຍົມ ສະເພາະຈະເວົ້າຜູ້ໄທຈ່ອຍໆ. ເລີ ປູກໝາກ ປູກໝາກຂຶ້ນກັບອັນວິລະເລີຍໄດ໋. ເອີ ແມ່ນແຫຼະ ຂຶ້ນກັບວິລະ ຂຶ້ນກັບວິລະ. ເອີເນາະ ບໍ່ແມ່ນຄຳໂມນເດ້. ບໍ່ແລະ ກໍຄຳໂມນນະ ບໍ່ແມ່ນຄຳເກີດເດ້ ຄຳໂມນ. ເວົ້າພາສາບຣູກໍໄດ້ເລີຍເນາະ ມານາງ ເວົ້າພາສາບຣູກໍໄດ້ຮຽບຮ້ອຍແມ່ນບໍ່? ໄດ້ ສອງພາສາໂລດເນາະ. ໂອ້ ຄັກເອີຍ. ເອີ ມາຢູ່ພີ້ເນາະ 10 ປາຍປີແລ້ວ. ບັດລູກເດ້ ສາເວົ້າພາສາບຣູບໍ່ ຫຼືເວົ້າພາສາຜູ້ໄທ? ຜູ້ໄທກໍໄດ້ ບຣູກໍໄດ້ເນາະ. ໄດ້ເບິດສອງ ໄດ້ເບິດສອງເລີຍ ຄັກເອີຍ. ຕິດໄດ້ສອງພາສາໂລດ. ເອົາ ມີໄຮ່ມີນາເຮັດ ໂອເຄແລ້ວ. ນີ້ລະ ຫຼັງສູ່ຟ້າໜ້າສູ່ດິນ ກ້າກໍຕິດພາກເນາະ ພໍດີຊ່ວງຕິດພາກອັນນີ້ ປາຍແດງໆ. ຖືວ່າດົນເຕີບແລ້ວ. ນຶກມາຝົນຟ້າມັນມີຫ້ຳມັນແດ່ ເລີຍເຮັດໃຫ້ກ້າແດງ. ດົນແລ້ວບໍ່? ໂອ້ຍ ດົນແລ້ວນີ້ນະ. ແຕ່ເດືອນ 6 ພຸ້ນບໍ່? ແຕ່ເດືອນ 6 ແລ້ວປີໃໝ່ກໍສັກແລ້ວແຫຼະເນາະ ປົກກະຕິມັນເນາະ. ມັນກ້ານ້ຳຈະມາຕາຍໝົດແລ້ວບໍ່ຈັກ. ກັດລູກ ນີ້ ປົມນ້ຳພຸ້ນເຊີໄດ້ນີ້. ໂອ້ ຈັ່ງລົກໄດ້ນີ້ເນາະ. ເອີ ເຄີນ້ຳໂຮຍຢູ່. ມັນບໍ່ທັນໄດ້ລົກບໍ່ໄດ້. ປູ້ ແມ່ເຖົ້ານີ້ລົກຜູ້ດຽວເລີຍ ຢູ່ພຸ້ນເລີຍ ງວມໆເຮົາເນີເລີຍນັ້ນ. ພຸ້ນ ໄປຜູ້ດຽວວ່າງໆເລີຍເນາະ. ເອີ ໄປຜູ້ດຽວວ່າງໆ. ໂອ້ ຄັກນຳກົກກະເດືອເນາະ. ແບບດຽວກັບໄຮ່ເລີຍເນາະ ປຸສາລີຊະເລີຍ. ແຊບຄືກັນເດ້. ອັນລົກມື້ນີ້ ມື້ອື່ນລະດຳບໍ່? ດຳເລີຍ ດຳເລີຍ ລົກເລີຍ ດຳເລີຍ. ເອີ ມາລົກກະວ່າໄດ້ຫຼາຍແລ້ວກໍໄປດຳ. ເອີ ພີ່ນ້ອງກັນໝົດເລີຍບໍ່ນີ້ ຫຼືວ່າອັນມາຮັບຈ້າງນຳ? ມີແຕ່ຈ້າງຕິ ເຮັດນາເຮັດເອົາເອງບໍ່? ຈ້າງນຳແດ່ ຈ້າງນຳແດ່. ມື້ເທົ່າເລີແລ້ວ? ໄດ້ມື້ເທົ່າເລີແລ້ວ ດຽວນີ້ໄລ່ເທົ່າເລີ? 200,000 150,000 ໝ່ອງນີ້ແຫຼະ. 150,000 200,000 ອຸ້ຍ 150,000 200,000 ເອົາແນ່ໆ 150,000 ຫຼື 200,000? 150,000 ມື້ໜຶ່ງ 150,000 ກິນຢູ່ກັບເຮົາ. ເອີ ອໍ ເຮົາລ້ຽງ ເຈົ້າຂອງລ້ຽງເນາະ. ເຮົາລ້ຽງອາຫານ ອາຫານການກິນຂຶ້ນກັບເຮົາເອງ ມື້ໜຶ່ງ 150,000. ມາຊ່ອຍແດ່. ໂອ້ ມື້ 150,000 ທີ່ເປັນກີບ ຫຼືປະມານມື້ໜຶ່ງ 200 ກວ່າບາດ. ເອີ ປະມານນີ້ແຫຼະ ອີງຕາມມາຊ່ອຍກັນແດ່. ມາດຳນາ ດຳນາ ລົກກ້າ. ໂອ້ ເຂົາແຮ່ງເລັງແລ້ວ. ເອົາ ອັນນີ້ຄືຊີວິດຊາວໄຮ່ຊາວນາເຮົາພີ່ນ້ອງ. ໂອ້ ໄວເນາະ ໄວເນາະ. ຄັກໃດ໋ ມັດເປັນຈຸກເປັນຈຸກນີ້ແຫຼະ. ເອົາ ເວລາເອົາໄປດຳນີ້ ເຂົາເຈົ້າກໍອຸ້ມເອົາໄດ໋ນີ້. ໂອ້ ກ້າກໍມີບ່ອນງາມບ່ອນຂີ້ລ້າຍເດ້ ເພາະວ່າປີນີ້ມັນແຫ້ງແລ້ງ ມັນແດດນະ ຝົນມີຕົກ ເຮັດໃຫ້ກ້ານີ້ແດງນີ້. ເອີ ແຕ່ລະກວ້າງເນາະ ນາເນາະແມ່ເນາະ. ຮະ ໄດ້ 100 ປາຍ 200 ບໍ່ ແຕ່ລະປີນະ? ມີຮອດເນາະ. ເອີຍ ພໍແຕ່ໄດ້ກຸ້ມຢູ່ກຸ້ມກິນ ພໍມີໄດ້ຊື້ໝູ່ກໍພໍແລ້ວເນາະ. ເອີນະ ແຕ່ວ່າຄັນມັນໄດ້ຫຼາຍກໍໄດ້ຂາຍນຳ. ປ້າ ຕ້ອງເດືອນໜ້ານີ້ກໍໄດ້ກິນລະ ມາສາລີນີ້ນີ້. ເອົາ ປີນີ້ດຳໜ້າໂນນລະ ສ່ວນຫຼາຍກໍໄດ້ ຜູ້ຄາດຜູ້ໄຖຕ່າງຫາກແລ້ວເນາະ. ເອີ ຜູ້ລົກ ລົກ ລົກແລ້ວກໍໄປດຳຊອຍດຽວ. ເອົາ ແລ້ວໄວໆເດີ ເດີນທາງກ່ອນເດີ. ຂອບມົກຂອບໃຈຫຼາຍໆ ຢູ່ດີມີແຮງກໍໄດ້ເຂົ້າຫຼາຍໆເດີ. ເອົາ ກິນມີບົກຈົກມີລົງ ເຂົ້າເຕັມເລົ້າ. ເອົາ ໃນເມື່ອຝົນຊິຕົກ ມາເບິ່ງວ່າເຂົາເຈົ້າເຮັດເລີຍຈັ່ງໃດນາ ຈະໄດ້ນຳ. ເອົາ ລອດພື້ນນີ້ບໍ່ ທໍ່ນີ້? ລອດພື້ນ ລອດພື້ນທາງນີ້ເລີຍເນາະ. ໂອ້ ດູດເອົານ້ຳຢູ່ໂຮຍ ໄຄແຕ່ໜ້າເພິ່ນຕິດໂຮຍທຸກຄົນນະ. ອັນນີ້ຄືເຮົາແຕ່ງນ້ຳຟ້ານ້ຳຝົນ ໃນເມື່ອນ້ຳຟ້ານ້ຳຝົນມັນມີຕົກ ເຮົາກໍຕ້ອງໄດ້ແຕ່ງເອົາ. ອັນນີ້ ເພິ່ນກໍໂປ້ມໄດຂຶ້ນມານີ້ເດ້ ລອດພື້ນທາງນີ້ເລີຍ. ອັນນີ້ຈະເປັນນ້ຳໂຮຍນ້ຳຮອງ ຫຼາຍຕາເຕີບໄດ໋. ກໍປະມານ 100 ປາຍກະສອບນີ້ແຫຼະ ແຕ່ລະປີ ແຕ່ລະປີ. ອັນນີ້ຢູ່ເທິງນີ້ດຳແລ້ວມາແລ້ວນີ້ ກຳລັງດູດນ້ຳປ່ອຍລົງມານີ້ຢູ່. ເອົາ ສະຖານທີ່ເຮັດໄຮ່ເຮັດນາທຸກຄົນເອີຍ ເພື່ອຊິໄດ້ດຳນາ. ໂອ້ຍ ແຕ່ລະປີມີທຳມະດາ ເພື່ອຊິໄດ້ນ້ຳ ໄດ້ຊື້ນ້ຳມັນມາເຕີມເສີຈັກດູດນ້ຳ ແລ້ວກະໂປ້ມຂຶ້ນມາ ເປັ່ງເສີເຮີໄຮ່ເຮີນາ ກະປັກດຳໄປເຮີໂທງທັນກັບລະດູການຂອງມັນນະ. ຈັກໜ້ອຍເດືອນໜ້ານີ້ກະເປັນຮອດມັນລາ ແລ້ວກະເຂົ້າກະມີງາມແລ້ວບາດນີ້. ປ້າ ປູ້ ບັດຊວນ ກວ້າງຈຳດີລີນານີ້ເນາະ. ແຕ່ເບິ່ນເດີເນາະ. ອໍ ໂປ້ມເອົາ ໄຄຢູ່ ເບິ່ນເດີ ໄຄບໍ່ມີບ່ອນໂປ້ມແຮງແລ້ວໃດ໋. ເອີ ແມ່ນ. ເອີ ພຸ້ນເນາະ. ແຕ່ງຢູ່ຄົວກິນຢູ່ຖຽງນາພຸ້ນເນາະ ຄັກເນາະ ຖຽງເນາະ. ອໍ ບ່ອນຊູ ຊູລະຄັກແທ້ຫຳ. ໂອ້ ຍັງບໍ່ທັນເຄິ່ງໄດ໋ນີ້ເນາະ. ເອົາອີກສອງຕານີ້ຖືວ່າເຄິ່ງບາດນີ້. ແມ່ນ. ອໍ ໂທ້ ໂອ້ ຄັກໆໆ ໃນເມື່ອຝົນມີຕົກ ເຮົາແຕ່ງເອົາລະບາດນີ້. ເອົາ ເຮັດໃຫ້ເທວະດາຮ້າຍ. ອັນນີ້ແຫຼະ ໂປ້ມນ້ຳຊະນະແລ້ວ ເທວະດາຮ້າຍແລ້ວ ຝົນຕົກບາດນີ້. ອໍ ໂອ້ ເນື້ອທີ່ຈັ່ງຊີ້ໃດ໋ ເຂົາເອີ້ນວ່າພູດອຍນະ ເພື່ອຊິໄດ້ນານີ້ກະ ເອົາ ເບິ່ງເອົາທຸກຄົນ ມັນເປັນເນື້ອທີ່ພູທີ່ກວ້າງຂວາງນະ. ສະນັ້ນເຂດພູດອຍເຮົານີ້ຈະມີເນື້ອທີ່ທຳການຜະລິດ ໂດຍສະເພາະຄືທົ່ງນານີ້ມີໜ້ອຍ. ສະນັ້ນຊາວບ້ານນີ້ອາໄສເຮັດໄຮ່ເດ້ ເປັນສ່ວນຫຼາຍເດ້. ເອົາ ມີລົດໄຖນາຍ່າງນຳຫຼັງ ໄປ ໄປ ຜູ້ຊາຍນີ້ລົງພີ້ແຫຼະ ປ່ຽນກັນຄາດ ປ່ຽນກັນໄຖ ເພາະວ່າເຮັດກັບລົດໄຖນີ້ມັນເມື່ອຍ. ເອົາ ຍັງອີກສອງມື້ກໍໜ້າຈະແລ້ວນະ ເຂົາເຈົ້າດຳນານີ້ພີ່ນ້ອງ. ເຂົ້ານີ້ກໍປະມານ 100 ກະສອບເພິ່ນວ່າ ພໍດີກຸ້ມຢູ່ກຸ້ມກິນຄອບຄົວໜຶ່ງ ກໍບໍ່ໄດ້ຊື້ນຳໝູ່ນະ ກໍບໍ່ໄດ້ໄປຊື້ເຂົ້າສານກິນໃນແຕ່ລະປີ ກໍພໍກຸ້ມຢູ່ກຸ້ມກິນ. ເອົາ ໃນມື້ກ່ອນນີ້ ຂາຍໄຖນາຄາດນານີ້ ຈັບປູຈັບຫອຍໄປເລີຍໄດ໋. ນີ້ ແຕ່ປີນີ້ມັນແຫ້ງແລ້ງນະ ປູປາໜ້ານ້ຳກໍເລີຍໄມ່ໄດ້ຄ້າງຕາມໄຮ່ນາ. ໂອ້ ປູກໝາກໄມ້ສັງໄພສະພ້ອມພຸ້ນ ແຄມຖຽງພຸ້ນ. ທາງຫຼັງພຸ້ນກໍເປັນປ່າໜໍ່ໄມ້ ສະດວກສະບາຍໃນການຫາໜໍ່ໄມ້ມາແກງໃນຊ່ວງທີ່ເຂົ້າກຳລັງງາມ. ເອົາບັນຍາກາດຍາມແລງໆ ພີ່ນ້ອງເອີຍ ຢູ່ຕາມທ້ອງໄຮ່ທ້ອງນາ ສຽງລົດຈັກ ສຽງລົດໄຖດັງວຶນໆ ຢູ່ນີ້ແຫຼະ. ເຮົາໄປນາຍາມນີ້ນີ້ ຢູ່ທົ່ງໄຮ່ທົ່ງນາ ຢູ່ຊິເລີກໍຕາມ ຖ້າວ່າເປັນທົ່ງນາ ອາຊີບຊາວໄຮ່ຊາວນາ ເຮົາຈະໄດ້ຍິນແຕ່ສຽງລົດໄຖດັງວຶນວັນວຶນວັນຕາມທ້ອງໄຮ່ທ້ອງນາຕ່າງໆ ນະ. ເອົາ ໃນເມື່ອກ່ອນໄດ້ຍິນແຕ່ສຽງລົດ ໄດ້ຍິນແຕ່ສຽງໄລ່ຄວາຍ ຫຸຍໆ ແຫຼະໃນເມື່ອກ່ອນ. ຕອນນີ້ມີແຕ່ສຽງລົດໄຖແລ້ວພີ່ນ້ອງເອີຍ ອີງຕາມຍຸກຕາມສະໄໝເທັກໂນໂລຊີເຮົາມາ. ເຂດຮ່ອງເອົານ້ຳຟ້ານ້ຳຝົນເທົ່າ ວຶນໆ ບວກກັບສຽງຈັກລູບນ້ຳ. ເປັນເລີຫຳ ເພີເລີພັດລົດຂີ້ຄົ້ນບາດນີ້ ສະຕາດມີຕິດ. ໂອ້ ສຸກມາແຕ່ເລີນີ້ ໄກບໍ່? ແຕ່ບ້ານດ່າງ ແຕ່ດ່ານ ດ່ານນີ້ບໍ່? ຊິເມືອບ້ານເລີ ເມືອບ້ານກົກມະ. ປ້າໂຕ ຊິໂຕຢູ່ທີ່ສຸກຂຶ້ນພູນີ້ເນາະ ມີຮອດເນາະ. ອໍ ບໍ່ຮອດ ຮອດວິດດ່ານນີ້ເນາະ. ເອົາ ໄປ ນີ້ແມ່ນແຍະນ້ຳມັນບໍ່? ຍັງເນາະ. ລົດເພນຳທາງເອີຍ. ເອົາ ໄປ ໄປ ແຄ່ໄປຜູ້ດຽວນີ້ກິນເຂົ້າລີງຄັກໆ ແຫຼະແບບນີ້. ເອົາສ່ຳນີ້ກ່ອນສຳລັບມື້ນີ້ ເດີນທາງກັນໄດ້ບາດນີ້ ມື້ເລີຍໆ ນະ ຂອບເຈີ ເດີນທາງກ່ອນພີ່ນ້ອງເອີຍ ພົບກັນໃໝ່ໃນມື້ໜ້າ.